ຊ່ວງນີ້ກະເນັດຢາກເບິດແດ່ນະ ມີ FC ໃຈສະປອດມາວ່າຄັນເອົາຊະນະໄດ້ຊິເຕີມບັດໃຫ້ບັດໜຶ່ງ. ມາທຸກຄົນເອີຍ ຈັດໃຫ້ຕາມຄຳຂໍເລີຍເນາະ. ສຳລັບເນັດເຮົານີ້ກະບໍ່ຫຼາຍແດ່ ກະຢາກຫຼິ້ນເອົາແດ່ຫັ້ນນະ. ສຳລັບໃຜທີ່ວ່າຢາກໃຈສະປອດ ຫຼືວ່າຢາກໃຫ້ບັດເຮົານີ້ມາທ້າທາຍເຮົາໄດ້ເນາະທຸກຄົນເນາະ. ຄັນເຮົາແພ້ນີ້ ເຮົາເອົາຄລິບລົງໃຫ້ເນາະ. ແຕ່ວ່າຊະນະເຈົ້າເອົາບັດມາໃຫ້ຂ້ອຍກະດີໃຈນຳເນາະ ເພາະວ່າເພິ່ນທ້າມາແບບນີ້ເນາະ ຂໍມາກະຈັດໃຫ້ເນາະ. ຊ່ວງນີ້ກະເນັດບໍ່ຫຼາຍແດ່ຫັ້ນນະ ຫຼິ້ນແບບມ່ວນໆ ທຸກຄົນເນາະ ຈັດໃຫ້ແບບມ່ວນໆເລີຍ. ເຊິ່ງວ່າຂ້ອຍກະຫຼິ້ນບໍ່ໄດ້ເກັ່ງປານໃດດອກ ແຕ່ວ່າມີ FC ເຮົາວ່າຢາກມາເຈີ ແພ້ຊິເຕີມບັດໃຫ້ ກະຈັດໃຫ້. ເຊິ່ງວ່າຫຼິ້ນໂຕນີ້ ອັນນີ້ຫຍັງເກາະ ອັນຟາເນາະ ແຕ່ວ່າໃຜຫຼິ້ນອັນຟາເປັນ ຫຼືວ່າຫຼິ້ນທ້າຍເກມນີ້ ຈະວ່າທາມັດຈະສູ້ອັນຟາບໍ່ໄດ້ເດີ ຖ້າອອກເຄື່ອງເປັນໄດ໋. ຖ້າອອກເຄື່ອງບໍ່ເປັນຈະບໍ່ສູ້ທາມັດເນາະ. ເວົ້າເລື່ອງອັນຟານີ້ມັນໂຕແກ້ທາມັດຢູ່ແລ້ວ ທາມັດຈະສູ້ອັນຟາບໍ່ໄດ້ເດີທຸກຄົນເດີ. ທັງມີ FC ເຮົາກະຖືກເຮົາກົດກ່ອນເນາະ. ຄຳວ່າທ້າຍເກມຈະສູ້ລາວບໍ່ໄດ້ ແຕ່ວ່າຂ້ອຍຕ້ອງກົດລາວແມ່ນກ່ອນ ກົດຂີ່ກົດຮີດລາວ ວ່າງ່າຍໆ ບໍ່ໃຫ້ລາວເກີດນະ. ຖ້າວ່າລາວເກີດໄດ້ແລ້ວ ເຄື່ອງສະເໝີກັນ ຈະສູ້ອັນຟາບໍ່ໄດ້ນະທຸກຄົນເດີ. ຈັງຫວະນີ້ເຮົາຕ້ອງເຮັດລາວກ່ອນ ແບບບໍ່ໃຫ້ລາວໃຫຍ່ຫັ້ນນະ ເພື່ອຕ້ອງບັດນະ. ເພາະວ່າລາວຊິໃຫ້ບັດ ເຮົາຕ້ອງເຮັດຈັ່ງໃດກໍໄດ້ນະ ຂໍແຕ່ວ່າເຮົາໄດ້ບັດເນາະ 5 ຄິວຈົບເນາະ.